ມື້ວານນີ້ຈຸຂ້ອຍພາກັນໄປເຮືອນຂວັນ, ຕອນໄປນີ້ກໍຈະພາກັນຍ່າງໄປ ລົດຫຼາຍໆ ເພາະວ່າເຮືອນນີ້ກໍບໍ່ໄດ້ຢູ່ໄກປານໃດ, ເປັນເຮືອນຂອງໄທບ້ານນີ້ລະ, ໄທບ້ານດຽວກັນເລີຍ. ໄປຮອດແລ້ວພໍດີເຫັນເຂົາກຳລັງແຕ່ງກິນ, ຈຸພໍ່ຄົວແມ່ຄົວກຳລັງຊ່ອຍກັນແຕ່ງກິນ. ຕອນບໍ່ທັນໄປຫັ້ນແມ່ຍ່າຈັດໃຫ້ໄປເອົາແທ້ເອົາວ່າ ຢ້ານແຕ່ບໍ່ມີໂຕະນັ່ງ. ບັດໄປຮອດແລ້ວເຂົາເຈົ້າເຮັດອັນໃດກໍບໍ່ທັນແລ້ວ, ກຳລັງກະກຽມອັນກິນຢູ່. ຈຸຂ້ອຍນີ້ກໍຟ້າວແທ້ຟ້າວວ່າ ຢ້ານແຕ່ບໍ່ມີໂຕະນັ່ງ, ແຕ່ວ່າໄປຮອດແລ້ວກໍເຫັນຫຼາຍຄົນຢູ່, ເຂົາເຈົ້າກໍພາກັນໄປໄວຢູ່ກໍ. ຈຸຂ້ອຍໄປຮອດແລ້ວກໍຮີບຈອງໂຕະນັ່ງ. ຮີດຂອງຄົນຈີນກໍຄ້າຍໆກັບຮີດຂອງຄົນລາວຫັ້ນລະ. ປີໃໝ່ແລ້ວກໍພາກັນເຮັດຂວັນ ຮັບເອົາໂຊກເອົາໄຊເຂົ້າເຮືອນຊີ້ນະ, ແລ້ວກໍເຊີນແຂກມາກິນເຂົ້າຢູ່ເຮືອນ. ຄົນຈີນເຂົາເຈົ້າຮ້ອງວ່າຈົວຊີ ກໍຄືກັບຄົນລາວເຮົາຫັ້ນລະ ທີ່ປີໃໝ່ແລ້ວກໍພາກັນເຮັດຂວັນຕະພຶດຕະພື. ຂວັນງານນີ້ທີ່ເຮືອນຈຸຂ້ອຍກໍພາກັນຂົນໄປໝົດເຮືອນເບິດຊານ, ທັງພໍ່ປູ່ແມ່ຍ່າ ລູກຊາຍ ແລ້ວກໍລູກໃພ້ຫຼານຊາຍໄປເບິດເລີຍນະ. ແຕ່ວ່າກໍບໍ່ໄດ້ມີແຕ່ທີ່ເຮືອນຈຸຂ້ອຍດອກທີ່ວ່າພາກັນໄປຈົນວ່າເບິດເຮືອນ, ແຕ່ເຮືອນອື່ນເຂົາກໍພາກັນໄປຈົນວ່າເບິດເຮືອນຄືກັນ. ນັບຕັ້ງແຕ່ຜູ້ນ້ອຍຈົນວ່າຮອດຜູ້ເຖົ້າຫົວຂາວພຸ້ນລະ ໄປເບິດເຮືອນເລີຍນະ. ມັນຕັ້ງເປັນຮີດເປັນວັດທະນະທຳຂອງເຂົາຕິບໍ? ຄັນວ່າຢູ່ລາວນີ້ໄປດຳຄົນສອງຄົນກໍພໍແລ້ວຊີ້ນະ. ສ່ວນນ້ອຍອັນຈະເຫັນໄປເບິດເຮືອນຫັ້ນ. ຈາກຕອນທຳອິດທີ່ວ່າພາກັນຟ້າວແທ້ວ່າ ບັດໄປແລ້ວນັ່ງຖ້າດົນເຕີບ. ບັດນັ້ນຄົນກໍເລີ່ມທະຍອຍມາຫຼາຍໆ ຈົນວ່າໂຕະບໍ່ວ່າງພຸ້ນລະ. ອາຫານການກິນທີ່ເຂົາແຕ່ງຫັ້ນກໍຫຼາຍເຕີບຢູ່ ແລ້ວກໍມີແຕ່ແນວແຊບໆຢູ່ກໍ. ອັນທອດຊີ້ນໝູເຄືອບແປ້ງຫັ້ນນະ ໄປທຸກໆງານຈະເຫັນເກືອບວ່າທຸກໆງານເລີຍ. ເຂົາເຈົ້າຮ້ອງວ່າຊູໂຣ ແຕ່ວ່າຂ້ອຍຫັ້ນບໍ່ຄ່ອຍມັກກິນປານໃດ ເພາະວ່າເຂົາປະສົມໝາກໆຫຼາຍໂພດ. ຂ້ອຍກໍມົວແຕ່ນັ່ງກິນເຂົ້າ ບັດຫຼຽວມາທາງຫຼັງເຫັນໂຟກັດໄປຍາດເອົາຕຸກອັນນີ້ຂອງເຂົາ. ອັນທີ່ຈິງຫັ້ນໂຟກັດຈັດຢູ່ແລ້ວ ແຕ່ວ່ານາງນ້ອຍໆນີ້ໄປຍາດເອົາຂອງລາວ ລະລາວຢາກຍາດຄືນ. ແຮ່ງວ່າເປັນຄົນບໍ່ຍອມຄົນຈັກໜ້ອຍນີ້. ແຕ່ວ່ານາງນ້ອຍໆຫັ້ນກໍບໍ່ຍອມຄືນໃຫ້ ໄດ້ຍາດອັນນັ້ນບໍ່ໄດ້ ລະກໍຈະຍາດຊາລາເປົາຢູ່ມືບາດນີ້. ບໍ່ໄດ້ອັນໜຶ່ງກໍຕ້ອງໄດ້ອັນໜຶ່ງນະ. ຖ້າໂຟກັດໄປລະບໍ່ຢູ່ບໍ່ເຊົາ ອັນໃດຍ່າງໄປເຈໜຶ່ງລະເຈໜຶ່ງຢູ່ ເຮັດຈອກນົມເຮຍຈອກໜຶ່ງປຽກເບິດແຖວນັ້ນ. ເຫັນນ້ອຍໆແບບນີ້ກິນໄດ້ເບິດທຸກຢ່າງ ກໍໃນຊາລາເປົາຫັ້ນກໍເບິດຫຼາຍກ້ອນເຕີບ. ວ່າເລື່ອງຂົນກັນໄປງານຫຼາຍຄົນຍັງບໍ່ທັນແລ້ວ ເຖິງວ່າເຂົາຈະໄປຫຼາຍຄົນ ແຕ່ວ່າເຂົາກໍໃສ່ຊອງຫຼາຍຢູ່ ກໍສົມກັບທີ່ໄປຫຼາຍຄົນຢູ່. ລະຝ່າຍເຈົ້າພາບເຂົາກໍຮູ້ຢູ່ແລ້ວວ່າເວລາແຂກມາເຂົາຈະພາມາເບິດເຮືອນ ລະເຂົາກໍຕຽມໂຕະຕຽມຕັ່ງຕຽມອາຫານໄວ້ເຜື່ອຢູ່ແລ້ວ.